ໃນຕອນເຊົ້າຂອງວັນທີ 28 ພະຈິກ 2025 ຢູ່ທີ່ວັດທຳມະຈັກບຸບຜາລາມ ບ້ານສີເກີດ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີພິທີສະເຫຼີມສະຫຼອງສູດສາທະຍາຍພະໄຕປິດົກສະບັບພາສາລາວ ແລະ ພາສາປາລີ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານສູນກາງ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຂົ້າຮ່ວມໂດຍທ່ານ ຄຳຢາດ ລາຊະດາວົງ ຫົວໜ້າກົມສາສະໜາສູນກາງແນວລາວສ້າງຊາດ, ທ່ານ ສາຄອນ ໃສສະອາດ ປະທານແນວລາວສ້າງຊາດເມືອງນາຊາຍທອງ, ມີພະເຖລານຸເຖລະຈາກສູນກາງ ອົງການພຸດທະສາສະໜາສຳພັນລາວເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ຕະຫຼອດຮອດເຈົ້າພາບເຈົ້າສັດທາ ພ້ອມຍາດໂຍມຊາວພຸດເຂົ້າຮ່ວມ. ໂດຍກ່ອນຈະເຂົ້າສູ່ພິທີສູດສາທະຍາຍພະໄຕປິດົກ ໄດ້ມີການເຕົ້າໂຮມພະເຖລານຸເຖລະ ອອກຕົນຍາດໂຍມໄຫວ້ພະຮັບພອນ ແລະ ຕັກບາດແດ່ພະສົງສາມະເນນຕັ້ງແຕ່ 7 ໂມງເຊົ້າ. ຫຼັງຈາກນັ້ນກໍໄດ້ນຳພາແຫ່ພະໄຕປິດົກອ້ອມພັດທະສີມາສາມຮອບ ເພື່ອເປັນສິລິມົງຄຸນ ແລ້ວນຳຖວາຍໃຫ້ແດ່ພະສົງຕົວແທນ ຈຳນວນຫ້າວັດ ຖວາຍວັດລະໜຶ່ງຊຸດ ປະກອບມີ ວັດປ່ານາຂຸນນ້ອຍ, ວັດບ້ານນ້ຳກ້ຽງ, ວັດທຳມະຈັກບຸບຜາລາມ ບ້ານສີເກີດ, ວັດບ້ານນາແຮ່ ເມືອງສີໂຄດຕະບອງ ແລະ ວັດບ້ານນາຊາຍທອງເໜືອ. ເຊິ່ງປຶ້ມພະໄຕປິດົກທີ່ນຳມາຖວາຍຄັ້ງນີ້ ແມ່ນໄດ້ຮັບຈາກຄອບຄົວບຸດປະເສີດ ທີ່ເປັນເຈົ້າສັດທາພິມປຶ້ມພະໄຕປິດົກຈຳນວນຫ້າຊຸດ ທັງສະບັບພາສາລາວ ແລະ ພາສາປາລີ ເພື່ອຖວາຍໃຫ້ແກ່ວັດຕ່າງໆ ກໍຄືໃຫ້ພະສົງສາມະເນນຊາວພຸດໄດ້ອ່ານ ແລະ ສຶກສາຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້າ ຜ່ານພະໄຕປິດົກຢ່າງຖືກຕ້ອງ. ນີ້ຂ້າພະເຈົ້າກໍເລີຍວ່າມີຈິດເຫຼື້ອມໃສໃນພຸດທະສາສະໜາຢູ່ແລ້ວ ຈຶ່ງໄດ້ນຳພະໄຕປິດົກມາສະເຫຼີມສະຫຼອງ ເພື່ອເປັນການສະແດງຢັ້ງຢືນວ່າພຸດທະສາສະໜາຢູ່ໃນປະເທດລາວຂອງເຮົາ ກໍໄດ້ມີພະໄຕປິດົກເກີດຂຶ້ນແລ້ວ ແລະ ກໍພ້ອມທີ່ຈະສືບທອດພຸດທະສາສະໜາໃຫ້ຈະເລີນຮຸ່ງເຮືອງ. ດັ່ງນັ້ນແລ້ວ ໃນເຈດຕະນາອັນດີທີ່ໄດ້ນຳພະໄຕປິດົກມາຖວາຍນີ້ ກໍເພື່ອໃຫ້ພໍ່ແມ່ຄູບາອາຈານ ຫຼື ອອກຕົນຍາດໂຍມພາຍໃນທ້ອງຖິ່ນ ພາຍໃນບ່ອນຈຸດທີ່ຂ້ານ້ອຍໄດ້ເອົາພະໄຕປິດົກມາຖວາຍນີ້ ໃຫ້ເພິ່ນໄດ້ສຶກສາ ໜຶ່ງ ມີພະທຳເນາະ ມີຄຳສອນ ມີທຸກຢ່າງລວມຢູ່ໃນຫັ້ນ ລວມເປັນວັດທະນະທຳ ລວມເປັນທຸກຢ່າງຢູ່ໃນຫັ້ນ ເປັນສູນລວມຂອງຈິດໃຈເນາະ ແລ້ວກໍເປັນ ເພິ່ນເອີ້ນວ່າ ປະເທດລາວເຮົາຢູ່ໃນຍຸກປັດຈຸບັນນີ້ ເຮົາໄດ້ນຳເອົາພະພຸດທະສາສະໜານີ້ເປັນຫຼັກເນາະ ຄືການນຳຂອງເຮົາໄດ້ຍຶດຖືພະພຸດທະສາສະໜາເປັນຫຼັກ ມີການໃຫ້ທານ ມີຄວາມເມດຕາເນາະ ເພື່ອສືບທອດເຈດຕະນາຂອງການນຳ ແລະ ນຳຮອຍຕາມການນຳ ແລະ ພັນລະຍາການນຳທີ່ເປັນແບບຢ່າງອັນດີໃຫ້ແກ່ຂ້າພະເຈົ້າ ກໍຈຶ່ງໄດ້ມີຈິດໃຈທີ່ວ່າມີການໃຫ້ທານ ມີການໃຫ້ ເພິ່ນເອີ້ນວ່າຮັກສາສິນພາວະນາໃນແຕ່ລະວັນເນາະ. ສະນັ້ນແລ້ວ ຕໍ່ເຈດຕະນາອັນດີໃນຄັ້ງນີ້ ກໍຫວັງເປັນຢ່າງຍິ່ງວ່າຄະນະທັງສົງທີ່ໄດ້ຮັບ ຫຼື ຊາວບ້ານທີ່ໄດ້ຮັບພະໄຕປິດົກໄປແລ້ວ ເພິ່ນຈະພ້ອມກັນເນາະ ເພິ່ນຈະພ້ອມກັນ ເພິ່ນເອີ້ນວ່າສຶກສາພະທຳ ສຶກສາພະວິໄນ ແລະກະຖ່າຍທອດໄປຍັງຊາວພຸດຂອງເຮົາ ຫຼືວ່າຊາວບ້ານທີ່ວ່າ ທີ່ຍັງບໍ່ລົງເລິກທາງດ້ານຄຸນນະທຳ ຫຼືແມ່ນຫຍັງ ບໍ່ວ່າຈະນັບຖືສາສະໜາໃດ ເຮົາກໍສາມາດສຶກສາພະທຳຂອງພະພຸດທະເຈົ້າໄດ້ເນາະ. ຫຼັງຈາກສຳເລັດພິທີຖວາຍພະໄຕປິດົກແລ້ວ, ອຳນາດການປົກຄອງບ້ານເຖົ້າແກ່ແນວໂຮມ ກໍໄດ້ມີພິທີບາສີສູ່ຂວັນໃຫ້ກັບຄອບຄົວເຈົ້າສັດທາ ເພື່ອເປັນສິລິມົງຄຸນ ແລະ ມັດຂໍ້ຕໍ່ແຂນໃຫ້ເຈົ້າສັດທາ ໄດ້ມີອາຍຸໝັ້ນຂວັນຍືນ ແລະ ຄ້ຳຊູວັດວາອາຮາມ ກໍຄືພະພຸດທະສາສະໜາ ຕໍ່ໄປໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ສ່ວນພິທີທາງສາສະໜາ ກໍຄືພິທີສູດສາທະຍາຍພະໄຕປິດົກ ແມ່ນມອບໃຫ້ທາງຄະນະສົງສືບຕໍ່ສູດໃຫ້ຄົບ 3 ວັນ ກໍຄືວັນທີ 28 ຫາ 30 ພະຈິກ 2025 ຈຶ່ງ ກະສິກຳສະອາດທີ່ຂຶ້ນກັບກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດຝຶກອົບຮົມການສ້າງເປັນຄູຝຶກ ກ່ຽວກັບການວິໄຈ ແລະ ການຈັດການພະຍາດພືດ ແລະ ແມງໄມ້ສຳລັບພືດ ໝາກເລັ່ນ, ໝາກເຜັດ, ກະຫຼ່ຳປີ ແລະ ຜັກບົວແບ່ງໃຫ້ແກ່ພະນັກງານຂັ້ນແຂວງ ແລະ ເມືອງ ຂຶ້ນທີ່ຫ້ອງປະຊຸມສູນຂອງຕົນ ໂດຍການເປັນປະທານຮ່ວມຂອງທ່ານ ຫຼິງ ຫຼອງ ສິດທິໄຊ ຫົວໜ້າສູນກະສິກຳສະອາດ, ທ່ານນາງ ເຈົ້າ ຫຼົງ ເຈນ ຊ່ຽວຊານດ້ານພະຍາດພືດປະຈຳສູນພືດຜັກໂລກຈາກໄຕ້ຫວັນ, ມີບັນດາຄະນະຊ່ຽວຊານຈາກສູນຄົ້ນຄວ້າພືດຜັກໂລກ, ພະນັກງານວິຊາການຈາກຂະແໜງປູກຝັງ, ຫ້ອງການກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ແຂວງຈຳປາສັກ ແລະ ແຂວງເຊກອງເຂົ້າຮ່ວມ. ກອງປະຊຸມແມ່ນເພື່ອທົດສອບ ແລະ ສົ່ງເສີມການນຳໃຊ້ເຕັກນິກການຜະລິດພືດຜັກທີ່ເປັນມິດກັບສິ່ງແວດລ້ອມ ໃຫ້ມີຄວາມສອດຄ່ອງກັບການຜະລິດຕົວຈິງ, ຫຼຸດຜ່ອນການນຳໃຊ້ສານເຄມີໃນການປ້ອງກັນສັດຕູພືດທີ່ເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ ສຳລັບພືດໝາກເລັ່ນ, ໝາກເຜັດ, ຜັກກະຫຼ່ຳປີ ແລະ ຜັກບົວແບ່ງ ເພື່ອແນໃສ່ຜົນຜະລິດໃຫ້ຄວາມປອດໄພ ແລະ ໃຫ້ມີປະລິມານຜົນຜະລິດສູງຂຶ້ນ, ສາມາດສ້າງລາຍຮັບໃຫ້ແກ່ຊາວສວນ ແລະ ຫຼຸດຜ່ອນການນຳເຂົ້າ. ນອກນັ້ນ, ຜູ້ເຂົ້າຮ່ວມກອງປະຊຸມໄດ້ມີການແລກປ່ຽນບົດຮຽນທາງດ້ານການວິໄຈແມງໄມ້ ແລະ ການປ້ອງກັນພືດ ໂດຍນຳໃຊ້ລະບົບ IPM ເຂົ້າໃນການຜະລິດ, ມາດຕະຖານກະສິກຳສະອາດ, ລວມທັງແລກປ່ຽນບົດຮຽນທາງດ້ານວິຊາການຈາກຊ່ຽວຊານທີ່ມີປະສົບການ, ເນັ້ນໃສ່ເຕັກນິກການຜະລິດພືດຜັກແບບປະສົມປະສານ ເພື່ອໃຫ້ມີຄວາມສອດຄ່ອງກັບການຜະລິດຕົວຈິງ, ຫຼຸດຜ່ອນການນຳໃຊ້ສານເຄມີໃນການປ້ອງກັນສັດຕູພືດທີ່ເປັນອັນຕະລາຍຕໍ່ຄົນ ແລະ ສິ່ງແວດລ້ອມ, ສົ່ງເສີມການນຳໃຊ້ແນວພັນໃໝ່ ແລະ ເຕັກນິກການປ້ອງກັນພືດແບບປະສົມປະສານ ເພື່ອແນໃສ່ຜົນຜະລິດໃຫ້ມີຄວາມປອດໄພ ແລະ ທັງເປັນການເພີ່ມປະລິມານຜົນຜະລິດ, ສາມາດເພີ່ມລາຍຮັບໃຫ້ແກ່ຊາວສວນອີກດ້ວຍ. ພິທີປະກາດຮັບຮອງເອົາບ້ານອົມທັບເປັນຄອບຄົວ ແລະ ບ້ານວັດທະນະທຳ ໄດ້ຈັດຂຶ້ນຢູ່ທີ່ບ້ານດັ່ງກ່າວ ໂດຍການເຂົ້າຮ່ວມເປັນປະທານຂອງທ່ານ ບຸນແກ້ວ ເລທິວັນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີທ່ານ ສົມດີ ສີສະຫວັດ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວ, ມີຮອງຄະນະພັກຮາກຖານ ກຸ່ມບ້ານແສນລາດ, ອົງການປົກຄອງບ້ານ, ແຂກຖືກເຊີນ, ເຖົ້າແກ່ແນວໂຮມ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ, ທ່ານ ສຽງ ສີ ຮອງນາຍບ້ານບ້ານອົມທັບ ໄດ້ຂຶ້ນຜ່ານບົດສະຫຼຸບຜົນການຈັດຕັ້ງປະຕິບັດວຽກງານກໍ່ສ້າງຄອບຄົວ ແລະ ບ້ານວັດທະນະທຳໃໝ່ ປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງບ້ານອົມທັບມີ 31 ຫຼັງຄາ, 35 ຄອບຄົວ, ມີພົນລະເມືອງທັງໝົດ 165 ຄົນ, ຍິງ 85 ຄົນ. ໄລຍະທີ່ຜ່ານມາ, ອົງການປົກຄອງບ້ານກໍໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເຊື່ອມຊຶມບັນດາມະຕິ, ຄຳສັ່ງ, ນິຕິກຳຕ່າງໆໃນແຕ່ລະໄລຍະ, ນຳເອົາບັນດາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ມາຈັດຕັ້ງ, ເຜີຍແຜ່ເຊື່ອມຊຶມໃຫ້ກັບບັນດາພໍ່ແມ່ປະຊາຊົນຢູ່ພາຍໃນບ້ານຂອງຕົນ ມີຄວາມຮັບຮູ້ເຂົ້າໃຈ, ເຊື່ອໝັ້ນຕໍ່ການນຳພາຂອງພັກ ແລະ ຕື່ນຕົວເຂົ້າຮ່ວມການຈັດຕັ້ງປະຕິບັດຕາມແຜນການຂອງຂັ້ນເທິງວາງອອກໃນແຕ່ລະໄລຍະ, ໂດຍສະເພາະແມ່ນສຸມໃສ່ເຂົ້າໃນວຽກງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຜ່ານການປະເມີນວຽກງານການກໍ່ສ້າງຄອບຄົວ ແລະ ບ້ານວັດທະນະທຳ ເຫັນວ່າ ບ້ານອົມທັບໄດ້ບັນລຸຕາມສີ່ມາດຖານ 26 ຕົວຊີ້ວັດ ຕາມເງື່ອນໄຂທັງໝົດ 94 ສ່ວນຮ້ອຍຂອງຄອບຄົວທັງໝົດ. ຈາກນັ້ນໃນພິທີໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການອະນຸມັດຮັບຮອງເອົາຄອບຄົວວັດທະນະທຳ ແລະ ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການຮັບຮອງເອົາບ້ານອົມທັບເປັນບ້ານວັດທະນະທຳໃໝ່. ຈາກນັ້ນໃນພິທີໄດ້ມີການມອບໃບຢັ້ງຢືນຄອບຄົວ ແລະ ບ້ານວັດທະນະທຳໃໝ່ຢ່າງສົມກຽດ, ໂດຍການຜັດປ່ຽນກັນຂຶ້ນມອບຂອງທ່ານ ສົມດີ ສີສະຫວັດ ແລະ ທ່ານ ບຸນແກ້ວ ເລທິວັນ ໂດຍການຂຶ້ນຮັບຂອງອົງການປົກຄອງບ້ານຕາມລຳດັບ. ໃນໂອກາດນີ້, ທ່ານ ບຸນແກ້ວ ເລທິວັນ ໄດ້ໂອ້ລົມຕໍ່ກັບພິທີ, ເຊິ່ງທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ກັບຜົນງານທີ່ຄະນະພັກ, ອົງການປົກຄອງບ້ານຍາດມາໄດ້ໄລຍະທີ່ຜ່ານມາ. ພ້ອມກັນນີ້, ທ່ານຍັງໄດ້ເນັ້ນໜັກໃຫ້ຄະນະອົງການປົກຄອງບ້ານ ຈົ່ງຖືເອົາວຽກງານການສຶກສາອົບຮົມການເມືອງແນວຄິດໃຫ້ກັບພໍ່ແມ່ປະຊາຊົນ, ນຳເອົາແນວທາງນະໂຍບາຍຂອງພັກລັດ ເຜີຍແຜ່ເຊື່ອມຊຶມໃຫ້ກັບພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈ, ຕ້ານ ແລະ ສະກັດກັ້ນບັນຫາຢາເສບຕິດ, ຂີ້ລັກງັດແງະ, ຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວກັບປວງຊົນຮອບດ້ານເປັນບັນຫາສຳຄັນ, ເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ, ພ້ອມກັນປົກປັກຮັກສາສິ່ງແວດລ້ອມພາຍໃນບ້ານໃຫ້ມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ, ສືບຕໍ່ປົກປັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດຂອງເຜົ່າ, ພ້ອມກັນພັດທະນາເສດຖະກິດຂອງຄອບຄົວ ໂດຍຖືເອົາການປູກການລ້ຽງເປັນອາຊີບ, ເ ພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນພາຍໃນບ້ານ ໃຫ້ນັບມື້ໄດ້ຮັບການພັດທະນາດີຂຶ້ນເປັນກ້າວໆ, ພ້ອມກັນປົກປັກຮັກສາມູນເຊື້ອບ້ານວັດທະນະທຳໃຫ້ມີຄວາມຍືນຍົງ. ຈາກນັ້ນ, ປະທານພ້ອມດ້ວຍຄະນະກໍໄດ້ຮ່ວມກັນລັ່ນຄ້ອງເກົ້າບາດ ແລະ ເປີດປ້າຍບ້ານອົມທັບເປັນບ້ານວັດທະນະທຳຢ່າງເປັນທາງການ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄືໝາກຜົນອັນຍິ່ງໃຫຍ່ແຫ່ງໄຊຊະນະຂອງຂະບວນການປະຕິວັດຕໍ່ສູ້ກູ້ຊາດ ຕ້ານຈັກກະພັດຜູ້ຮຸກຮານ ມາເປັນເວລາຍືດເຍື້ອຍາວນານເກືອບໜຶ່ງສະຕະວັດ. ພື້ນແຜ່ນດິນແຫ່ງນີ້ເຄີຍອາບດ້ວຍເລືອດ ແລະ ຢາດນ້ຳຕາຂອງນັກຮົບ ແລະ ປະຊາຊົນລາວ ຜູ້ຮັກຊາດບໍ່ຈັກວ່າເທົ່າໃດ ທີ່ໄດ້ເສຍສະຫຼະຊີວິດ ອຸທິດໃຫ້ແກ່ມາຕຸພູມທີ່ແສນຮັກຂອງຕົນ. ນັບແຕ່ປີ 1983 ຈັກກະພັດຝຣັ່ງໄດ້ເຂົ້າມາຮຸກຮານ ແລະ ຍຶດເອົາລາວໃນຖານະເປັນເມືອງຂຶ້ນ, ເຊິ່ງໃນເວລານັ້ນ ປະຊາຊົນລາວຜູ້ຮັກຊາດກໍໄດ້ພາກັນລຸກຮືຂຶ້ນຕໍ່ສູ້ດ້ວຍຄວາມຄຽດແຄ້ນເປັນຈຳນວນຫຼາຍ ເຊັ່ນ ຂະບວນຂອງອົງແກ້ວ ອົງກົມມະດຳ, ຂະບວນການຕໍ່ສູ້ຂອງພໍ່ກະດວດ, ຂະບວນການຕໍ່ສູ້ຂອງປະຊາຊົນຊຳເໜືອ, ຂອງຊາວວຽງຈັນ, ຂອງເຜົ່າມົ້ງ ແລະ ອື່ນໆ. ເຖິງວ່າການຕໍ່ສູ້ເຫຼົ່ານັ້ນຈະບໍ່ໄດ້ຮັບໄຊຊະນະ, ແຕ່ສະແດງເຖິງຄວາມອົງອາດກ້າຫານ ແລະ ຄວາມຮັກຊາດຂອງປະຊາຊົນລາວ ເພື່ອປົກປ້ອງດິນແດນບ້ານເກີດເມືອງນອນອັນແສນຮັກ ແລະ ຫວງແຫນຂອງຕົນ. ພາຍຫຼັງຈັກກະພັດຝຣັ່ງເຂົ້າມາຄອບຄອງລາວເປັນເວລາເຖິງ 60 ປີ, ຈາກນັ້ນຈັກກະພັດອາເມລິກາກໍກະໂດດເຂົ້າມາແທນທີ່, ເຮັດໃຫ້ປະຊາຊົນລາວຕ້ອງຕົກຢູ່ໃນຄວາມທຸກທໍລະມານເປັນເວລາຫຼາຍສິບປີ ໂດຍບໍ່ມີອິດສະຫຼະພາບ ແລະ ຂາດຄວາມເປັນເຈົ້າຂອງປະເທດຊາດ. ແຕ່ພາຍຫຼັງກຳເນີດມີພັກປະຊາຊົນປະຕິວັດລາວ ໃນວັນທີ 22 ມີນາ ປີ 1955 ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາ, ໄດ້ເຮັດໃຫ້ຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນບັນດາເຜົ່າໄດ້ຮັບໄຊຊະນະເປັນກ້າວໆ ຈາກບັ້ນຮົບນີ້ຕໍ່ໃສ່ບັ້ນຮົບອື່ນໆໃນທົ່ວປະເທດ, ຈົນກ້າວໄປສູ່ວັນແຫ່ງໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ ໃນວັນທີ 2 ທັນວາ ປີ 1975 ໄດ້ປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະຫງ່າຜ່າເຜີຍຕໍ່ໂລກ, ເປັນວັນໄຂສັງກາດໃໝ່ອັນສະຫວ່າງໄສວແຫ່ງລະບອບໃໝ່ ທີ່ປະຊາຊົນລາວມີເອກະລາດ, ອິດສະຫຼະພາບ ແລະ ເປັນເຈົ້າຂອງປະເທດຢ່າງແທ້ຈິງ. ວັນຊາດ 2 ທັນວາ ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ຂອງປວງຊົນລາວທັງຊາດ ທີ່ໄດ້ມີເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນຂອງຕົນ, ເປັນວັນທີ່ມີຄວາມໝາຍຄວາມສຳຄັນໃຫຍ່ຫຼວງຕໍ່ພາລະກິດປະຕິວັດທີ່ຕໍ່ສູ້ກູ້ຊາດຍາດໄດ້ໄຊຊະນະຢ່າງສົມບູນ. ໃນວັນຊາດຂອງທຸກໆປີ, ປະຊາຊົນລາວທັງຊາດໄດ້ພ້ອມກັນຫວນຄືນ ແລະ ລະນຶກເຖິງມູນເຊື້ອນ້ຳໃຈຂອງການຕໍ່ສູ້ເດັດດ່ຽວບໍ່ຍອມຈຳນົນ, ພິລະອາດຫານຂອງບັນພະບຸລຸດລາວຜູ້ອົງອາດ ແລະ ປະຊາຊົນລາວບັນດາເຜົ່າ, ເປັນການຫວນຄືນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ, ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ນຳພາປະເທດຊາດເດີນຕາມເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຂອງພວກເຮົາໄດ້ຮັບການພັດທະນາຢ່າງຕໍ່ເນື່ອງໃນຫຼາຍດ້ານ. ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ. ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການມີຄວາມເຂັ້ມແຂງ, ຈັດຕັ້ງປະຕິບັດໜ້າທີ່ຢ່າງຕັ້ງໜ້າ ໃນການປົກປັກຮັກສາອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງລາວ. ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ເສດຖະກິດໄດ້ຮັບການພັດທະນາເຕີບໂຕຢ່າງຕໍ່ເນື່ອງ. ພື້ນຖານໂຄງລ່າງໄດ້ສືບຕໍ່ພັດທະນາຢ່າງຕັ້ງໜ້າ. ຂົງເຂດການສຶກສາ, ສາທາລະນະສຸກ ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກລະດັບໃຫ້ດີຂຶ້ນເປັນກ້າວໆ. ຂົງເຂດວັດທະນະທຳໄດ້ຮັບການປົກປັກຮັກສາ ແລະ ສົ່ງເສີມວັດທະນະທຳທີ່ເປັນມູນເຊື້ອເອກະລັກອັນດີງາມຂອງຊາດ, ຂອງປະຊາຊົນລາວບັນດາເຜົ່າ, ສືບສານສິລະປະວັດທະນະທຳອັນດີງາມຂອງຊາດໄວ້ໃຫ້ຍືນຍົງ. ວັດທະນະທຳລາວນັບມື້ນັບໄດ້ຮັບການພັດທະນາ ເປັນທີ່ຮັບຮູ້ ແລະ ຍ້ອງຍໍຊົມເຊີຍຈາກບັນດາປະເທດໃນພາກພື້ນ ແລະ ສາກົນ. ໃນວັນທີ 29 ຫາວັນທີ 30 ພະຈິກ 2025 ນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງໄປຮ່ວມພິທີເປີດເທດສະການຜ້າໄໝນານາຊາດ ປະເພນີຜູກສ້ຽວ ແລະ ງານກາຊາດແຂວງຂອນແກ່ນປະຈຳປີ 2025 ຢູ່ທີ່ເວທີກາງຕໍ່ໜ້າຫ້ອງວ່າການປົກຄອງແຂວງຂອນແກ່ນ ລາຊະອານາຈັກໄທ, ໂດຍມີທ່ານ ຂະຈອນກຽດ ລັກພານິດມະນີ ເຈົ້າແຂວງແຂວງຂອນແກ່ນ, ມີບັນດາກົງສຸນປະຈຳແຂວງຂອນແກ່ນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ນັກທ່ອງທ່ຽວເຂົ້າຮ່ວມ. ງານເທດສະການຜ້າໄໝນານາຊາດໃນປີນີ້ ແມ່ນຈັດຂຶ້ນເປັນຄັ້ງທີ 46, ຈຸດປະສົງເພື່ອສືບສານປະເພນີ ແລະ ວັດທະນະທຳຂອງແຂວງຂອນແກ່ນ, ທັງເປັນການສ້າງລາຍຮັບໃຫ້ແກ່ກຸ່ມຜູ້ຜະລິດຜ້າໄໝ, ຜູ້ປະກອບການ ແລະ ປະຊາຊົນຊາວແຂວງຂອນແກ່ນ. ເຊິ່ງງານໃນຄັ້ງນີ້ເນັ້ນໃສ່ການສະແດງເອກະລັກຂອງຜ້າໄໝມັດໝີ່ແຂວງຂອນແກ່ນ, ອັນເປັນຄວາມພາກພູມໃຈຂອງເມືອງຫັດຖະກຳໂລກແຫ່ງຜ້າມັດໝີ່ ທີ່ຖ່າຍທອດຜ່ານທາງປະຫວັດສາດ, ວິຖີຊີວິດ, ວັດທະນະທຳອີສານ, ລວມທັງອາຫານ, ສິລະປະພື້ນເມືອງ ແລະ ພູມປັນຍາທ້ອງຖິ່ນ, ໂດຍປະສານແນວຄິດສະມາດຊິຕີເມືອງອັດສະລິຍະ ເພື່ອສະແດງໃຫ້ເຫັນທ່າແຮງຂອງແຂວງຂອນແກ່ນໃນຍຸກໃໝ່ ທີ່ສາມາດຮັກສາວັດທະນະທຳຂອງຕົນ ຄວບຄູ່ກັບການຂັບເຄື່ອນເສດຖະກິດສ້າງສັນໄປສູ່ເວທີໂລກ, ຍົກລະດັບຜ້າໄໝໄທໃຫ້ເປັນສິນຄ້າລະດັບພຣີມຽມ, ຮອງຮັບຕະຫຼາດທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້ ຍັງແນໃສ່ຮັກສາຮີດຄອງປະເພນີ ແລະ ວັດທະນະທຳອີສານ ຄວບຄູ່ກັບການກະຕຸ້ນເສດຖະກິດການທ່ອງທ່ຽວ ແລະ ສະໜັບສະໜູນຜູ້ປະກອບການພາຍໃນ, ໂດຍສະເພາະກຸ່ມຜ້າໄໝ ແລະ ຜະລິດຕະພັນໂອທັອບ ໃຫ້ສາມາດຂະຫຍາຍຕະຫຼາດ, ສ້າງລາຍຮັບ ແລະ ເພີ່ມໂອກາດທາງດ້ານເສດຖະກິດ. ນອກຈາກນີ້, ພາຍໃນງານຍັງມີໂຊນວັດທະນະທຳ ແລະ ພິທີຜູກສ່ຽວ, ມີໂຊນໂອທັອບ ສ້າງຄຸນຄ່າສີສັນແຫ່ງພູມປັນຍາໄທ, ການສະແດງຈາກໝໍລຳຄະນະດັງ, ລວມທັງແຟຊັນໂຊຜ້າໄໝຂອນແກ່ນເມືອງໃໝ່, ຜ້າໄທໃສ່ໃຫ້ມ່ວນຕື່ມອີກ. ໃນໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ຢ້ຽມຊົມຮ້ານວາງສະແດງຜ້າໄໝ, ເຊິ່ງມີທັງລາວ, ໄທ, ຫວຽດນາມ, ຈີນ ແລະ ປະເທດມຽນມາ ໄດ້ນຳເອົາສິນຄ້າເຂົ້າຮ່ວມວາງສະແດງ ແລະ ຈຳໜ່າຍພາຍໃນງານຕື່ມອີກ. ງານຕະຫຼາດນັດແຮງງານປະຈຳປີ 2025 ເປີດສາກຂຶ້ນຢ່າງເປັນທາງການໃນວັນທີ 28 ພະຈິກ 2025 ທີ່ເມືອງທ່າແຂກ, ໂດຍການເປັນປະທານຂອງປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງຄຳມ່ວນ, ປະລິນຍາເອກ ສິນນະສອນ ແສງຈັນທະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຄຳມ່ວນ, ມີຕາງໜ້າບໍລິສັດນ້ຳເທີນ 2, ບໍລິສັດຈັດຫາງານທີ່ໄດ້ໃຫ້ການຮ່ວມມືມາຕັ້ງບູດໂຄສະນາຮັບສະໝັກແຮງງານຢ່າງຫຼວງຫຼາຍ, ຄາດວ່າມີຄວາມຕ້ອງການແຮງງານຫຼາຍກວ່າ 1,000 ຄົນ. ປະລິນຍາເອກ ແກ້ວອຸດອນ ບຸດສິງຄອນ ໄດ້ກ່າວວ່າ ການເປີດງານຕະຫຼາດນັດແຮງງານແມ່ນກິດຈະກຳທີ່ມີຄວາມຈຳເປັນ ແລະ ຕ້ອງໄດ້ຈັດຂຶ້ນຢ່າງເປັນປົກກະຕິ ເພື່ອສ້າງໂອກາດ ແລະ ເງື່ອນໄຂໃຫ້ຜູ້ທີ່ຕ້ອງການແຮງງານ ແລະ ຜູ້ທີ່ຕ້ອງການຢາກເຂົ້າສູ່ຕຳແໜ່ງງານໃນປັດຈຸບັນ ແລະ ອະນາຄົດໄດ້ມາພົບກັນແບບເຊິ່ງໜ້າ ເພື່ອແລກປ່ຽນຂໍ້ມູນຂ່າວສານ, ປຶກສາຫາລື, ສຳພາດ ແລະ ກ້າວເຂົ້າສູ່ການບັນຈຸເຂົ້າຕຳແໜ່ງງານໃນຂັ້ນຕໍ່ໄປ. ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ມີຄວາມພະຍາຍາມສູງໃນການຫັນເອົາແນວທາງນະໂຍບາຍສົນທິສັນຍາສາກົນທີ່ ສປປ ລາວ ເປັນພາຄີມາເປັນກົດໝາຍ ແລະ ນິຕິກຳໃຕ້ກົດໝາຍ ເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວດ້ານແຮງງານ ແລະ ສະຫວັດດີການສັງຄົມເວົ້າລວມ, ເວົ້າສະເພາະ ແມ່ນການສົ່ງເສີມການມີວຽກເຮັດງານທຳ. ກົດໝາຍວ່າການຈັດຫາງານສະບັບທຳອິດຖືກຮັບຮອງຈາກສະພາແຫ່ງຊາດປີທີ່ຜ່ານມາ. ບັນດາບໍລິສັດເຂົ້າຮ່ວມການຕັ້ງບູດໃນງານຕະຫຼາດນັດຄັ້ງນີ້ ມີຈຳນວນ 20 ບໍລິສັດ ແລະ ອີກເຈັດບໍລິສັດທີ່ເຂົ້າມາຮ່ວມງານຕະຫຼາດນັດແຮງງານໃນຄັ້ງນີ້. ເຊິ່ງໃນນີ້ມີ 100 ຕຳແໜ່ງງານ, ມີຄວາມຕ້ອງການແຮງງານ 1,000 ຄົນ. ນອກນີ້, ທາງຈຸດບໍລິການຈັດຫາງານຂັ້ນແຂວງ ຍັງໄດ້ເປີດການຂຶ້ນທະບຽນແຮງງານໄປອອກແຮງງານຢູ່ປະເທດໄທ, ເກົາຫຼີ, ປະເທດຍີ່ປຸ່ນ ແລະ ປະເທດສິງກະໂປ, ພ້ອມທັງການໃຫ້ຄຳປຶກສາໃນການຂຽນແບບຟອມ, ການສຳພາດ, ການຊອກວຽກເຮັດງານ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ພະຈິກ 2025 ນຳໂດຍທ່ານ ໄຊຍະເດດ ໂພຍະວົງ ເລຂາພັກເມືອງຊົນນະບູລີ, ທ່ານນາງ ພຸດທະສອນ ອິນທະເກສອນ ຮອງຫົວໜ້າຫ້ອງວ່າການປົກຄອງແຂວງສະຫວັນນະເຂດ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ພ້ອມດ້ວຍພະນັກງານຫຼັກແຫຼ່ງ, ນ້ອງນ້ອຍເຍົາວະຊົນ, ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ພະນັກງານອາວຸໂສບຳນານ ແລະ ອຳນາດການປົກຄອງບ້ານເຂົ້າຮ່ວມ. ທ່ານນາງ ພຸດທະສອນ ອິນທະເກສອນ ໄດ້ກ່າວບົດສັນລະເສີນ ແລະ ຈຸດປະສົງໃນການອັນເຊີນ ແລະ ແຫ່ຮູບຫຼໍ່ປະທານໄກສອນ ພົມວິຫານ ບັນພະບຸລຸດຂອງຊາດລາວ ເພື່ອນຳໄປປະດິດສະຖານຢູ່ອະນຸສອນສະຖານແຫ່ງໃໝ່ ຢູ່ໜ້າສະໂມສອນຂອງເມືອງ. ເນື່ອງຈາກໄລຍະທີ່ຜ່ານມາ, ຮູບປັ້ນປະທານໄກສອນ ພົມວິຫານ ແມ່ນໄດ້ປະດິດສະຖານໄວ້ຢູ່ສະໂມສອນຂອງເມືອງ. ພາຍຫຼັງການກໍ່ສ້າງຫໍອະນຸສາວະລີໃກ້ສຳເລັດ, ຈຶ່ງໄດ້ອັນເຊີນມາປະດິດສະຖານໄວ້ທີ່ອະນຸສອນສະຖານຫຼັງໃໝ່ໃຫ້ສົມກຽດ, ເພື່ອສະແດງເຖິງຄວາມເຄົາລົບຮັກນັບຖືອັນສູງສົ່ງ ແລະ ຄວາມຮູ້ບຸນຄຸນຕໍ່ປະທານໄກສອນ ພົມວິຫານ, ເຊິ່ງບໍ່ອາດມີບົດກອນທີ່ປະທັບໃຈ ແລະ ພວງດອກໄມ້ທີ່ຫອມຫວນໄວ້ແທນຄຸນງາມຄວາມດີຂອງປະທານໄກສອນ ພົມວິຫານ ທີ່ໄດ້ສ້າງໄວ້ໃຫ້ແກ່ປະເທດຊາດ ແລະ ລູກຫຼານຜູ້ສືບທອດພາລະກິດໃນອະນາຄົດຂອງຕົນ. ການເຄື່ອນໄຫວຂອງປະທານໄກສອນ ພົມວິຫານ ໄດ້ຕິດພັນຢ່າງສະໜິດແໜ້ນກັບພາລະກິດປະຕິວັດ ແລະ ປະຫວັດສາດຂອງພັກ ຂອງຊາດລາວ. ປະທານໄກສອນ ພົມວິຫານ ແມ່ນລູກຮັກຫຼານແພງຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນຜູ້ຮັກຊາດ ແລະ ແມ່ນນັກປະຕິວັດທີ່ຍິ່ງໃຫຍ່ຂອງຊາດລາວ, ແມ່ນວີລະບຸລຸດຜູ້ນຳຂອງພັກລັດທີ່ປີຊາສາມາດສະຫຼາດສ່ອງໃສ. ເພິ່ນເປັນຜູ້ສ້າງຕັ້ງກຳລັງປະກອບອາວຸດປະຕິວັດ, ນັ້ນແມ່ນກອງທັບປະຊາຊົນລາວ. ເພິ່ນເປັນຜູ້ສ້າງຕັ້ງພັກມາກເລນິນຢູ່ປະເທດລາວ. ປະທານໄກສອນ ພົມວິຫານ ແມ່ນຜູ້ສ້າງຕັ້ງລັດແບບໃໝ່